ຊິພາໃຫ້ເຈົ້າມາສົ່ງ. ບໍ່. ເອົ້າ ເຂົາໃຜເຈົ້າ? ຢ້ານວ່າມີຄົນໄປທາງນັ້ນ ກໍບໍ່ຢາກດອກເນາະ ບໍ່ຢາກໄປຢູ່ກິນນຳແຫຼະ. ຄັນເຂົາຢາກແນວນັ້ນ ເຂົາຊິໄປໜີແຕ່ຂ້ອຍ ເນາະພໍ່ໃຫຍ່. ມັນຍັງຊິຝາກມາໃຫ້ ຖືກອັນອາຫານຊຽງໝ້ຽງເນາະນີ້ເນາະ. ເອີ. ອາຫານຊຽງໝ້ຽງແລ້ວນີ້ຮະ. ນີ້ກໍຜູ້ຢາກນັ້ນ ຊາວນາງນີ້ມາໂລດ. ອັນນີ້ຍັງຜູ້ຢາກອັນນັ້ນນະ. ຊິເວົ້າໄປຫຍັງ? ບໍ່ ຂ້ອຍເຄີຍໄປແລ້ວ. ມັນຫິວແລ້ວຈຶ່ງກິນແຊບນຳ ເຂົ້າຊຽງໝ້ຽງນະ. ນີ້ເຮົາມາຊຽງໝ້ຽງແມ່ນບໍ່? ມາຊ່ວຍຊາວນາງກິນເຂົ້າ. ເຫັນນາງກິນ. ກິນແລ້ວ ຂ້ອຍກິນແລ້ວ. ແຊບເດ້ປາ. ເຂົ້າມາ. ອັນນີ້ເຂົາວ່າຄົນມັກ ຄົນຮັກ ຄົນອັນຮັກແພງກັນ ເຂົາວ່າກິນເຂົ້າຮ່ວມພາ ກິນປາ. ຊາວນາງບໍ່ເຄີຍຖິ້ມເຈົ້າເດ້. ຮະ? ຊາວນາງບໍ່ເຄີຍຖິ້ມເຈົ້າເດ້. ເຈົ້າປະເມຍເທົ່າໃດ ຊາວນາງມາປອບໃຈຕະຫຼອດ. ເອີ ເນາະ. ຈັກວ່າລາວມາພະໂລໄປຈັກ. ມາພະໂລມາປອບໃຈຊັ້ນນະ. ມາປອບໃຈ. ຖ້າມາ ມາອຸ່ນມຸກອຸ່ນໃຈກໍຊຸເມືອກວ່າເນາະເຮີ້ຍ ມານອນພີ້ກວ່າ ມັນຈັ່ງແມ່ນ. ອັນນີ້ມາອຸ່ນມຸກອຸ່ນໃຈ ບັດມາພໍດີ ຄັນແມ່ນວ່າລູກກໍມາເກີດນຳພໍດີ ຮັກພໍດີແພງ ບັດຕາຍປະ. ນີ້ຄືລະມາເຫັນໜ້າເຫັນຕາ ພວກຮັກພວກແພງກັນບັດເມືອແຫຼະ. ຈັ່ງໃດເນາະພໍ່ໃຫຍ່ເນາະ. ບໍ່ຫານກັນແລ້ວມັນນອນນຳເນາະ. ຢູ່ກັນເນາະ. ອໍ ເຜັດອີ່ຫຼີພໍ່ແມ່ພີ່ນ້ອງ. ຊິໄປຊື້ອັນໂທລະສັບໃຫ້. ຕຳບັກຫຸ່ງ. ເອີ ເຫັນກັບໜ້າກັບຕາກໍເນາະ ບໍ່ໄດ້ເຫັນເນາະ. ພໍ່ໃຫຍ່ຊື້ອີ່ຫຼີຫັ້ນແຫຼະ. ເອົານະ ຍັງບໍ່ໄດ້ເຫັນ. ບໍ່ ພໍ່ໃຫຍ່ ຊື້ເທົ່າໃດໝູນີ້ພໍ່ໃຫຍ່? 1,100. ໝູນະ 1,100. 1,100. ເອີ. ຮັກກວ່າ 1,100. ໂອ້. ຂ້ອຍໃຫ້ 1,000 ກັບ 100,000. ຂ້ອຍຖາມລາວວ່າ ເງິນສອງໃບນະ ໃບພັນກັບໃບແສນນະ ໂຕໃດຫຼາຍ? ລາວເພິ່ນວ່າໃບພັນຫຼາຍກວ່າ. ເອົ້າ ເວົ້າແນວນັ້ນກໍເປັນເລື່ອງມ່ວນ. ຂ້ອຍບໍ່ເຄີຍໄດ້ຈັບເງິນເນາະ ບໍ່ເຄີຍໄດ້ຈັບເງິນຫຼາຍ. ເຈົ້ານາງບໍ່ເຄີຍຈັບເງິນຫຼາຍລາວວ່າ. ເຈົ້າຖາມຂ້ອຍແມ່ນາງ. ສົມມຸດວ່າໄປນຳທາງນີ້ ໄປເຫັນເງິນເຂົາເຫ່ຍ ເງິນໃບພັນກັບໃບ 500. ເອີ. ເຈົ້າຊິເອົາອັນໃດ? ເຈົ້າຊິເຮັດ ເຈົ້າຖາມ. ເອີ ສາວນາງບໍ່ເຄີຍໄດ້ເງິນຫຼາຍແລ້ວ ສາວນາງ. ບໍ່ ຄັນເຫັນນັ້ນ ຄັນສົມມຸດວ່າເຈົ້າໄປນຳທາງແມ່ນບໍ່ ເຈົ້າເຫັນເງິນໃບພັນກັບໃບ 500 ນະ ເຈົ້າຊິເຮັດແນວໃດ? ເອົາເບິດ. ເອົາເບິດບໍ່? ດຽວເອົາແຕ່ໃບພັນ. ເອົາເບິດຫັ້ນແຫຼະ. ຄືເຈົ້ານີ້ເຈົ້າເອົາໃບພັນ ຫາກຂ້ອຍຄິດອີ່ຕົນວ່າ ເຈົ້າເອົາໝູມາໃຫ້ ຂ້ອຍໃຫ້ເບິດ ເຖິງໃບພັນໃບແສນ. ແມ່ນເນາະ. ຄົນລະຄົນເຂົາໄປຊື້ເນາະ ອັນນີ້ຂ້ອຍເອົາມາໃຫ້ ຄົນລະໄປຊື້ຢູ່ເຮືອນ ອັນນີ້ລາວໃຫ້ເອົາມາ ແລ້ວກໍເອົາມາເລີຍ. ຄັນບໍ່ໄດ້ນຳ. ມື້ນີ້ບໍ່ໄດ້ເຮັດບໍ່ ມື້ອື່ນພຸ້ນບໍ່? ມື້ອື່ນບໍ່? ແນວນັ້ນບໍ່? ຍັງ ມື້ອື່ນກໍຍັງບໍ່ທັນວ່າ. ເອົ້າ ມື້ໃດພໍ່ໃຫຍ່ບັດນີ້? ຂ້ອຍຫາເບິ່ງອັນງົວຊະກ່ອນ. ຫາມື້ລະວ່າຫາມື້. ແລ້ວຊິຫາມື້ພຸ້ນລະ ຫາກຂ້ອຍໂທຫາເຈົ້າດອກ. ໂອ້ ບໍ່ແລະຊິບໍ່ຂຶ້ນວິລາກ່ອນບໍ່? ຍັງເຫຼືອມື້ອື່ນມື້ຮືນີ້ຂຶ້ນແລ້ວ. ເຈົ້າວ່າບໍ່ໄດ້ຂຶ້ນງ່າຍ. ໄປເຮັດຫຍັງມື້ລະ? ໄປເຮັດງານ. ຫາເຮັດງານນະ. ໃສອັນພວກກິນອັນນັ້ນນີ້ ທອດເລີຍໄດ໋ນີ້ ປາອັນ ຂ້ອຍທອດໃສ່ນ້ຳມັນຄັກແນ່ໄດ໋ນີ້. ໝົດບໍ່? ບໍ່ໝົດ ຈຳເນາະພໍ່ໃຫຍ່. ຮະ? ບໍ່ໝົດ ຈຳບໍ່? ອີ່ມເລີຍ. ຢຸດ ຢຸດ. ອີ່ມແລ້ວ. ອີ່ມກິນໃຫ້ມັນເບິດ. ເອີ ບໍ່ໄດ້. ເອີ. ມັນອີ່ມແລ້ວກິນບໍ່ໄດ້. ເອີ. ເອົາແລ້ວ ບັດນີ້ເຮັດໄປແລ້ວຊາວນາງ. ຕາຍບັດ. ຕາຍໂລດພໍ່ໃຫຍ່. ຮະ? ກິນໂລດ ເສຍດາຍ. ຄຸເລຄຸເລໃສ່ແລ້ວເນາະ. ບໍ່ໄດ້ ຂ້ອຍກໍກິນບໍ່ເບິດໄດ໋ ຂ້ອຍກິນເຂົ້າໄດ້ນີ້ ກິນເຂົ້າງ່າຍ. ສະແດງວ່າມັນບໍ່ແຊບແລ້ວ ກິນບໍ່ໝົດເນາະພໍ່ໃຫຍ່. ຕຳຈົນໝົດໜ່ວຍໜຶ່ງ ບໍ່ໄດ້ໜ້ອຍເດ້ ໜ່ວຍໜຶ່ງ ໝົດໜ່ວຍໜຶ່ງເຜັດ. ແຊບໃດ ມັນອີ່ມກ່ອນ. ບໍ່ ເພາະວ່າມັນຂາດປາແດກ. ຂາດປາແດກ. ບໍ່ເຂົ້າປານໃດເນາະ. ປາແດກປຸງບໍ່ມີ. ບໍ່ກິນແລ້ວວ່າແຊບ ບໍ່ຕຳວ່າບໍ່ແຊບ. ຂ້ອຍກິນຂ້ອຍໂຫນະ ພໍກິນໄດ້. ຢ້ານຫາເທື່ອໜ້ານະ ວ່າແຊບ. ບໍ່ ຂ້ອຍເຄີຍເຮັດ. ເຈົ້າກໍພໍເອົານ້ຳລົງມາເນາະນາງ. ຄັນປາແດກປຸງແລ້ວ ນ້ຳບໍ່ໄດ້ອຶດໄດ້ຢູ່ເຮືອນໃນຕູ້. ຄືໄປເອົາໄປ ມາຊວນນີ້ກິນໄປ. ນ້ຳໃນຕູ້ຫັ້ນນະ ເອົາ. ນ້ຳໃນຕູ້ ເອົາມາໂລດ ເອົາມາຈັກສອງສາມແກ້ວນີ້. ມາຫຼາຍໆເນາະພໍ່ໃຫຍ່ເນາະ. ໄປ ໄປ. ນ້ຳເຢັນເນາະພໍ່ໃຫຍ່ເນາະ. ນ້ຳໃນຕູ້ ມີ ຕົວໃຫຍ່ເດ້ປະ ມາແນ່ນອນ. ຈັກພຽງ ກິນແກ້ເຜັດກ່ອນ. ນີ້ແມ່ນ. ແລ້ວ ແຕ່ເກົ່າຊາວນຸກເດ້ ກິນອັນລາກ ຫຼັງໝູກິນໄດ້ນີ້. ເອີ. ມື້ນີ້ລາວຈະມາອອກໄກ ຜ່ອນຊົ່ວໂມງ. ເອີ ຄືເປັນອັນນັ້ນເນາະ ພໍ່ໃຫຍ່ເນາະ. ໂອ້ຍ ແຕ່ເກົ່າລາວກິນຄັກໄດ໋ສະໜຸກ. ບໍ່ແຊບບໍ? ເຈົ້າກໍໃສ່ບໍ່ຜັກທຽມນະ? ໃສ່ ແຕ່ມັນມີປາແດກປຸງ ວ່າມັນຂາດປາແດກປຸງ. ຕຳບັກຫຸ່ງໃສ່ກະທຽມແລ້ວນະ. ບໍ່ໃສ່ຜັກທຽມ ບໍ່ແຊບລະ. ໃຫ້ໝໍນ້ອຍເປືອກໝໍນະ ເອົາເປືອກໝໍ ໄປແມ່ນາງ ເອົາຂຶ້ນລ້າງບາດນີ້ ລ້າງໄດ້ ບໍ່ລ້າງແຕ່ໂຕນີ້ເດີ ໂຕນີ້ນະ ນາງລ້າງຢູ່ພຸ້ນ. ລ້າງຢູ່ພີ້ກໍໄດ້ ໂຕນີ້ບໍ່ໃຫ້ລ້າງໄດ້ ໂຕນີ້ຍັງຄາບແລງອີກນີ້. ໝູບໍ່ກິນອັນນີ້ ກາກໝູນີ້ ຕົ້ມປານີ້ນະ. ປາແລ້ວບໍ່? ໂອ້ ຊິໄວ້ຂອງຂ້ອຍ ລ້າງເບິດ ບໍ່ຈົ່ງ ຊິໄວ້ຂອງຂ້ອຍ. ນ້ຳຢູ່ອັນພຸ້ນແຫຼະ. ເອົາໄວ້ໂລດນະ ເອົາເງິນຈາກອອກແຮງ. ບໍ່ ເອົາໄວ້ໂລດນະ. ໂອ້ຍ ແລະ ອັນນັ້ນນະ. ບໍ່ນະ ໄມ່ໄດ້ນະ ເອົາໄວ້ໂລດນະ ມື້ໜ້າກ່ອນ ເອີນະ. ກິນໝາກແອັບເປິ້ນບໍ່ພໍ່ໃຫຍ່ບາດນີ້? ກິນໝາກອັນນີ້ບາດນີ້. ອໍ ໂຕເນາະ ກິນເຂົ້າແລ້ວກິນຂອງຫວານຕໍ່ເນາະ. ເງິນອອກເລີຍ ມັນຫັກ ເຂົາບໍ່ໄດ້ຫຼາຍ ຫົກຫຼຽນນະ ຫັກບໍ່ຫຼາຍ ຫັກບໍ່ຫຼາຍເລີຍ. ບໍ່ ບໍ່ນອມ ອັນໝາກອັນນັ້ນເບິດແລ້ວບໍ່? ໝາກຫຍັງ? ໝາກກໍນັ້ນ. ເອີ ກຳລັງແກ່ ກໍບໍ່ໄດ້ໄປຖາມເຂົາ ຕອນນັ້ນມັນຍັງ ມັນອຶດໄປຊັ້ນ ມັນຍັງບໍ່ແກ່. ດຽວນີ້ໃດ ເອົາແລ້ວ ແຊບແລ້ວ ໝາກກໍມັນ ຄືວ່າເຈົ້າເອົາມາກ່ອນນີ້ ມັນ ເອົາ ມັນອອກກໍລະສົດ ມັນມາບໍ່ພ້ອມກັນ. ເອີ ມັນແປວ່າຄົນລະກົກເນາະ. ແມ່ນ ໆ ຄືກັນກັບໝາກມ່ວງຂ້ອຍແມ່ນບໍ່? ມັນມາບໍ່ພ້ອມກັນ. ໝາກມ່ວງຂ້ອຍກໍກຳລັງ ຖ້າມັນມາຕົວນີ້ ຂ້ອຍຈະເອົາມາໃໝ່ອີກ. ກຳລັງສຸກດຽວນີ້ນະ. ຈັ່ງວ່າລູກຮັກຂ້ອຍວ່າ ເອົາມ້ຽນໃຫ້ພໍ່ ເອົາມ້ຽນໃຫ້ເດີວ່າຊັ້ນນະ. ໝາກກໍບໍ່ພໍ່ໃຫຍ່? ໝາກມ່ວງ ລູກຮັກຢູ່ພຸ້ນແຫຼະ ບ້ານທ່າພະພຸ້ນ. ເຂົາໃຫ້ເອົາມ້ຽນໃຫ້ ໂຢ ຈັກມ້ຽນບໍ່ມ້ຽນແລ້ວ ມັນຄົນຂໍຢູ່ຄູ່ມື້. ຄັນບ່ອນນັ້ນມັກຊື້ມັກຂາຍໄດ້ຫຼາຍ ຫຼາຍເຕີບໄດ້ບໍ່ແຫຼະ ໝາກມ່ວງອັນໃດ? ແມ່ນບໍ່ພໍ່ໃຫຍ່? ເອີ ຂ້ອຍບັດບໍ່ໄດ້ຂາຍ ບັດນີ້ລູກຫຼານມາຂໍກິນແລ້ວຂໍເອົາມາກິນ. ບຳລຸງເນາະພໍ່ໃຫຍ່ເນາະ. ຮະ? ກິນອັນນີ້ບຳລຸງເນາະ ແອັບເປິ້ນເນາະ. ແປວ່າເຮົາກິນຫຼາຍອັນເລີຍ. ກິນໝາກໄມ້ໝາກຫຍັງມັນກໍວິຕາມິນ. ບໍ່ແມ່ນນັ້ນເດ້. ຫາຍງ່າຍ ກິນໝາກໄມ້.